ະເທດລາວຕັ້ງເປົ້າສົ່ງແຮງງານໄປສາທາລະນະລັດເກົາຫຼີເພີ່ມ, ຫວັງຕໍ່ຍອດທັກສະກະສິກຳສະໄໝໃໝ່. ກະຊວງແຮງງານ ແລະ ສະຫວັດດີການສັງຄົມຂອງລາວ ກະກຽມສົ່ງແຮງງານລາວໄປເຮັດວຽກໃນພາກກະສິກຳຕາມລະດູການທີ່ປະເທດເກົາຫຼີອີກຮອບ, ໂດຍມີເປົ້າໝາຍເພື່ອໃຫ້ແຮງງານໄດ້ຮຽນຮູ້ທັກສະທີ່ສາມາດນຳກັບມາໃຊ້ພັດທະນາພາກກະສິກຳຂອງປະເທດລາວໃນອະນາຄົດ. ຕາມຂໍ້ມູນໄດ້ບອກວ່າ ໃນວັນທີ 2 ເມສາທີ່ຜ່ານມານີ້, ລັດຖະບານລາວລະບຸວ່າ ໄດ້ໃຫ້ຄວາມສຳຄັນກັບການຍົກລະດັບພາກກະສິກຳຂອງປະເທດ ທັງໃນດ້ານຜົນຜະລິດ, ເຕັກໂນໂລຢີ ແລະ ທັກສະແຮງງານ, ໂດຍເບິ່ງວ່າການສົ່ງແຮງງານໄປຮຽນຮູ້ຈາກປະສົບການໂດຍກົງໃນຕ່າງປະເທດ ເປັນອີກໜຶ່ງຊ່ອງທາງໃນການເລັ່ງພັດທະນາແຮງງານ, ໂດຍສະເພາະໃນພື້ນທີ່ເຂດຊົນນະບົດ. ຕັ້ງແຕ່ປີ 2022 ລາວໄດ້ລົງນາມຂໍ້ຕົກລົງຄວາມຮ່ວມມືດ້ານແຮງງານຕາມລະດູການກັບ 73 ເມືອງ ແລະ ສອງແຂວງໃນສາທາລະນະລັດເກົາຫຼີ. ຈົນເຖິງປັດຈຸບັນມີແຮງງານລາວຫຼາຍກວ່າ 8,000 ຄົນທີ່ໄດ້ເດີນທາງໄປເຮັດວຽກ ແລະ ໃນຈຳນວນນີ້ກວ່າ 40% ເປັນແມ່ຍິງ. ການສົ່ງແຮງງານລາວໄປເຮັດວຽກພາກກະສິກຳຕາມລະດູການໃນປະເທດເກົາຫຼີ ນອກຈາກຈະເປັນໂອກາດໃຫ້ແຮງງານໄດ້ຮຽນຮູ້ທັກສະດ້ານກະສິກຳສະໄໝໃໝ່ແລ້ວ, ຍັງຊ່ວຍໃຫ້ແຮງງານມີວິໄນໃນການເຮັດວຽກຫຼາຍຂຶ້ນ, ເນື່ອງຈາກການເຮັດວຽກໃນຕ່າງປະເທດ ເຮັດໃຫ້ແຮງງານຕ້ອງປັບຕົວໃຫ້ຕົງຕໍ່ເວລາ, ມີຄວາມຮັບຜິດຊອບ ແລະ ເຮັດວຽກຕາມລະບົບຫຼາຍຂຶ້ນ ແລະ ເປັນໂອກາດໃນການສະສົມທຶນ. ລາຍໄດ້ທີ່ໄດ້ຮັບຈາກການເຮັດວຽກຕາມລະດູໃນເກົາຫຼີ ເຖິງແມ່ນວ່າຈະເປັນຊ່ວງສັ້ນໆ, ແຕ່ກໍພຽງພໍໃຫ້ແຮງງານສາມາດອອມເງິນ, ນຳເງິນກັບມາລົງທຶນເຮັດກະສິກຳ ຫຼື ເລີ່ມຕົ້ນທຸລະກິດນ້ອຍໆໄດ້. ນອກຈາກນີ້ຍັງຫຼຸດພາລະສິ້ນເປືອງທາງສັງຄົມ, ເພາະການໄປເຮັດວຽກຕາມລະດູການຢູ່ຕ່າງປະເທດ ຈະຊ່ວຍໃຫ້ຫ່າງຈາກງານລ້ຽງ ຫຼື ງານບຸນທີ່ຕ້ອງໃຊ້ຈ່າຍເລື້ອຍໆ, ເຮັດໃຫ້ເກັບເງິນໄດ້ຫຼາຍຂຶ້ນ. ທັງນີ້, ທາງກະຊວງໄດ້ລະບຸວ່າ ການດຳເນີນງານຈະຍັງຄົງຕ້ອງປະເມີນຜົນໃນໄລຍະຍາວ, ໂດຍເນັ້ນໃຫ້ແຮງງານໄດ້ຮັບຄວາມຮູ້ ແລະ ປະສົບການທີ່ສາມາດນຳມາປັບໃຊ້ໄດ້ຈິງ, ລວມເຖິງຄຳນຶງເຖິງສະຫວັດດີການ ແລະ ຄວາມປອດໄພຂອງແຮງງານເປັນສ່ວນສຳຄັນ. ທຸກຄົນຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.